ແລ້ວຊ່ວງທີ່ວ່າເປີດຮ້ານສາຂາສອງ ແລ້ວມັນມາຖືກຊ່ວງໂຄວິດອີກ. ໂອ້ ຖືກໂຄວິດອີກ ແລະຊ່ວງວິກິດຊ່ວງນັ້ນກໍຄືແບບລົ້ມເລີຍ. ເຄີຍສົງໄສບໍ່ວ່າການເຮັດທຸລະກິດເສື້ອຜ້າ ຫຼືວ່າຮ້ານຂາຍເສື້ອຜ້ານີ້ປະສົບສຳເລັດໄດ້ຈັ່ງໃດ? ມື້ນີ້ເຮົາຈະມາເຈາະເລິກເບື້ອງຫຼັງການເຮັດທຸລະກິດ ບໍ່ວ່າຈະເປັນຮ້ານຂາຍເສື້ອຜ້າທີ່ມີສາມສາຂາ ຫຼືບໍ່ກະອີກອັນໜຶ່ງທີ່ເພິ່ນເພີ່ມທຸລະກິດມາອີກເນາະ. ສະບາຍດີ, ຊື່ໂດ ຫຼືວ່າຊື່ແທ້ຊື່ວັນຄຳ ຈັນເພັງໄຊ. ປັດຈຸບັນແມ່ນເຈົ້າຂອງຮ້ານເສື້ອຜ້າ VK Men Shop ແລ້ວກະເຮັດ CP ສາຂາສະພານທອງ. ມື້ນີ້ກໍຊິບໍ່ທາງການປານໃດເນາະ ເພາະວ່າເຮົາສອງຄົນກໍເປັນສ່ຽວກັນ ສະນັ້ນຊິໄດ້ຂໍອະນຸຍາດໃຊ້ຄຳວ່າກູມຶງເນາະ. ເນາະ ມັນຈຶ່ງເປັນການຜ່ອນຄາຍເນາະ. ອາລົມ ໃນການເຮັດທຸລະກິດນີ້ ກູກໍບໍ່ແນ່ໃຈວ່າໃນການເລີ່ມຕົ້ນຂອງທຸລະກິດຂອງມຶງເນາະ ເຮົາກໍເຄີຍໄດ້ລົມກັນ ຫຼືວ່ານັ່ງຊຸມແຊວ ກໍຮູ້ວ່າການເລີ່ມທຸລະກິດຂອງມຶງນີ້ມັນບໍ່ງ່າຍ ຫຼືວ່າບາງຄົນອາດຈະຄິດວ່າມັນງ່າຍຫັ້ນນະ. ໃນການເລີ່ມຕົ້ນທຸລະກິດຂອງ VK Men Shop ເພື່ອຈະມາເປັນສາມສາຂານີ້ຊະ ແລ້ວກໍເພີ່ມທຸລະກິດອີກອັນໜຶ່ງ ມັນເລີ່ມຕົ້ນແບບໃດ? ມັນຍາກບໍ່ ຫຼືວ່າມັນງ່າຍ? ມັນກໍຊິເປັນຄ້າຍໆແບບເດັກນ້ອຍຜູ້ໜຶ່ງເນາະ ທີ່ວ່າຢາກເລີ່ມຕົ້ນທຸລະກິດ ຢາກຫາເງິນ ເລີ່ມຕົ້ນແຄ່ຢາກຫາເງິນເລີຍຢ່າງດຽວ. ແລ້ວເຮົາກໍມາເບິ່ງໃນຈຸດທີ່ວ່າຈຸດດີຂອງເຮົາ ແລ້ວກໍຈຸດທີ່ວ່າເຮົາຖະໜັດ ນູ້ນນີ້ນັ້ນ ຕົວທີ່ເຮົາມັກ ວ່າເຮົາມັກຫຍັງ ແລ້ວເຮົາຖະໜັດຫຍັງ. ກູກໍເລີຍວ່າມີປະສົບການທີ່ວ່າເປັນລູກແມ່ຄ້າຜູ້ໜຶ່ງ ກໍເລີຍວ່າເຮັດ ແຕ່ກີ້ແມ່ ດຽວທ້າວຄວາມກ່ອນເດີ ວ່າແມ່ກູຂາຍເຄື່ອງເນາະ ແຕ່ກີ້ເນາະ ບໍ່ວ່າຈະເປັນພວກເຄື່ອງແຫ້ງເນາະ ເປັນພວກເສື້ອຜ້າ ເປັນພວກເຄື່ອງນຸ່ງ ເປັນພວກກິບຊອບອີ່ຫຍັງກໍຜ່ານມາເບິດແລ້ວ ແລ້ວເຮົາກໍໄດ້ປະສົບການຈາກແມ່ແດ່ ແລະກ່ອນຊິມາເຂົ້າໂຕເສື້ອຜ້າເມື່ອກີ້ເນາະ ກໍເລີ່ມຈາກເດັກນ້ອຍຜູ້ໜຶ່ງທີ່ວ່າຢາກຫາເງິນຫັ້ນແຫຼະ. ກໍເລີຍວ່າຊິເຮັດຈັ່ງດີວະ ລະຄິດໄປຄິດມາ ມາສຶກສາ ກະຄິດອອກວ່າເປັນເສື້ອຜ້າ ເພາະວ່າເສື້ອຜ້ານີ້ເປັນສິ່ງທີ່ວ່າເຮົາຕ້ອງໄດ້ໃສ່ທຸກມື້ ຄົນເຮົານີ້ເປັນສິ່ງທີ່ຈຳເປັນຕ້ອງມີ ຕ້ອງໄດ້ໃສ່ຕະຫຼອດ. ກໍເລີຍວ່າມາສຶກສາເລື່ອງຕົວນີ້ ເລີຍກໍລອງວ່າປຶກສາຄອບຄົວ ປຶກສາພໍ່ແມ່ ພໍ່ແມ່ກໍ ທຳອິດນີ້ຢາກເຮັດເຄື່ອງກິລາເດ້ ເພາະວ່າຕົວເອງມັກເນາະ ຜູ້ຊາຍເນາະກໍມັກເຕະບານ ແຕ່ກີ້ໄປເຕະບານນຳໝູ່ນຳຄູ່ ແລ້ວເຮົາກໍເບິ່ງຕະຫຼອດ. ລະພໍ່ກໍໃຫ້ຄຳປຶກສາວ່າ ແບບເຄື່ອງກິລານີ້ມັນຍັງເປັນຊີຊັນໄປ ຖ້າເບິດຊີຊັນນີ້ ຖ້າວ່າເຄື່ອງເຮົາຍັງບໍ່ສາມາດຂາຍອອກໄດ້ເບິດ ມັນກໍຈະຄ້າງຕົວເກົ່າ. ກໍເລີຍວ່າມາເປັນເສື້ອຜ້າທີ່ວ່າເຄື່ອງນຸ່ງທົ່ວໄປບໍ່ ບໍ່ວ່າຈະເປັນພວກເຄື່ອງສຸພາບ ເຄື່ອງນຸ່ງຫຼິ້ນ ແລະເຄື່ອງທົ່ວໄປທີ່ວ່າຜູ້ຊາຍສາມາດໃສ່ໄດ້. ອໍ ໃນສິ່ງທີ່ທ້າທາຍແທ້ໆ ຫຼືວ່າສິ່ງທີ່ເຈີມາ ມັນມີຫຍັງແດ່ຊະ? ໃນການເລີ່ມທຸລະກິດ ກູຄິດວ່າທຸກອັນຫັ້ນນະຍາກ ແຕ່ວ່າເຮົາຫັ້ນຊິຜ່ານພົ້ນໄປໄດ້ບໍ່ ອັນນັ້ນກໍຂຶ້ນນຳ ກູຄິດວ່າໜ້າຈະແມ່ນໃນການສຶກສາເນາະ ໃນການທີ່ວ່າມີຄວາມຮູ້ ເຮົາສຶກສາຕົວນັ້ນດີພໍບໍ່ເນາະ. ຄືຂອງກູຮ້ານໜຶ່ງເນາະ ແຕ່ກີ້ຢູ່ດົງໂດກກ່ອນ ຢູ່ໜ້າ ມຊ ນີ້ ຕອນສະໄໝກູຮຽນເນາະ ແລ້ວຫຼັງຈາກທີ່ວ່າມັນໄປໄດ້ໂອເຄໃນລະດັບໜຶ່ງ ເຮົາມີເງິນກ້ອນໜຶ່ງແລ້ວນະ ແລ້ວກູໄປເປີດໂຕ ກູຍ້າຍຈາກດົງໂດກໄປໂຕຕາມີໄຊ ໄປໂຕຕາມີໄຊແລ້ວ ຫຼັງຈາກໂຕຕາມີໄຊ ມັນມີລູກຄ້າພື້ນຖານຈາກທີ່ວ່າຢູ່ດົງໂດກແລ້ວ ເຮົາໄປເຮົາກໍຂະຫຍາຍຮ້ານ ຂະຫຍາຍເພີ່ມສິນຄ້າ ໃຫ້ມີຫຼາກຫຼາຍສິນຄ້າໃຫ້ລູກຄ້າເລືອກອີກ ແລະເດີນທາງໄປໃນຮອດຈຸດໆໜຶ່ງ ເຮົາກໍເລີ່ມສຶກສາວ່າເລື່ອງ ມັນຕ້ອງຮັບພະນັກງານແນວໃດ. ກູຮັບພະນັກງານທຳອິດນະ ກູຍັງບໍ່ຮູ້ເລີຍ ກູຕ້ອງຮັບແນວໃດ ຕ້ອງເອົາຫຍັງມາແດ່ ຕ້ອງໃຫ້ພະນັກງານວາງໜ້າທີ່ອີ່ຫຍັງແດ່ໃຫ້ພະນັກງານ. ເຮົາກໍເລີ່ມຈາກທີ່ວ່າ ນີ້ແຫຼະບົດຮຽນ ແລ້ວກໍປະສົບການເປັນສິ່ງທີ່ວ່າສຳຄັນ. ກູຄິດວ່າຫຼັງຈາກແລ້ວຕົວນັ້ນເນາະ ຫຼັງຈາກໂຕຮ້ານໜຶ່ງແລ້ວ ແລ້ວກໍໄປຮ້ານທີສອງ ຫຼັງຈາກທີ່ວ່າມັນເລີ່ມມີລູກຄ້າ ເລີ່ມມີຜົນຕອບຮັບທີ່ວ່າດີຈາກຮ້ານໜຶ່ງແລ້ວ ແລ້ວຊ່ວງທີ່ວ່າເປີດຮ້ານສາຂາສອງ ແລ້ວມັນມາຖືກຊ່ວງໂຄວິດອີກ. ໂອ້ ຖືກໂຄວິດອີກ ແລ້ວມັນເປັນສິ່ງທີ່ວ່າທ້າທາຍ ຫຼືວ່າກະມີຈຸດດີ ແລະກະຈຸດເສຍ. ເພາະວ່າຮ້ານສອງເປີດໃນຊ່ວງໂຄວິດ ຂໍ້ດີເນາະ ຂໍ້ດີກໍຄືແບບຄົນປະເທດເຮົານີ້ນະ ບໍ່ສາມາດອອກໄປຊື້ຢູ່ຕ່າງປະເທດໄດ້. ແລ້ວບັດນີ້ຖ້າວ່າ ແລ້ວກູກໍເຫັນໂອກາດຕົວນີ້ວ່າ ຖ້າກູເປີດຮ້ານສອງ ແລ້ວຖ້າເຄື່ອງກູຕອບໂຈດສຳລັບລູກຄ້າທີ່ວ່າມາຊື້ ແລ້ວກະເປັນເຄື່ອງທີ່ວ່າມີຄຸນນະພາບ ແລ້ວກະເປັນຊ້ອຍໜຶ່ງທີ່ວ່າເປັນຕົວເລືອກໃຫ້ລູກຄ້າທີ່ວ່າມາຊື້ ກູກໍອາດຈະເປັນໂອກາດຕົວນີ້ເປັນສຳລັບກູ ຖ້າກູເຮັດໄດ້. ແຕ່ວ່າຖ້າເຮັດບໍ່ໄດ້ກໍຄືແບບຊ່ວງວິກິດຊ່ວງນັ້ນກໍຄືແບບລົ້ມເລີຍ. ກໍຖືວ່າກ້າວຂ້າມຜ່ານອີ່ຫຍັງຫຼາຍໆ ທີ່ວ່າ ໂອ້ ຫຼັກໆທີ່ທຸລະກິດໃນການດຳເນີນຂອງມຶງນີ້ມີຄຳວ່າວິກິດ ແຕ່ ໃນຄຳວ່າ ແຕ່ໃນວິກິດກໍຕ້ອງມີໂອກາດ. ໃນຄຳວ່າວິກິດມີໂອກາດ. ແມ່ນ ເຮົາຊິເບິ່ງແນວໃດວ່າໃຫ້ມັນເປັນໂອກາດ. ໃນການດຳເນີນທຸລະກິດເນາະເຈົ້າ ມີທັງຮ້ານ VK Man Shop ສາມສາຂາ ແລ້ວກໍອີກທຸລະກິດໜຶ່ງເປັນ CP ນະສ່ຽວ. ໃນການບໍລິຫານ ໃນການກ້າວຜ່ານເພື່ອຊິມາຮອດປັດຈຸບັນນີ້ ມີທັງຂໍ້ຫຍຸ້ງຍາກ ມີທັງອັນໂປຣເຊສອີ່ຫຍັງຕ່າງໆ ຂັ້ນຕອນຂະບວນການອີ່ຫຍັງຕ່າງໆ ເພື່ອເຮົາຊິມາຮອດປັດຈຸບັນນີ້ ມັນຕ້ອງໄດ້ມີຫຍັງແດ່ສ່ຽວ? ກູວ່າມັນຕ້ອງມີຈິດໃຈທີ່ວ່າເດັດດ່ຽວເນາະ ຂະຫຍັນ ແລ້ວກະອົດທົນ. ເພາະວ່າບາງເທື່ອມັນເມື່ອຍແຮງແລ້ວເດ້ ບາງເທື່ອແບບມັນວຽກນູ້ນນີ້ນັ້ນ ແຕ່ວ່າເຮົາກໍຕ້ອງອົດທົນ ແລ້ວເຮົາກໍຮຽນຮູ້ໃນສິ່ງທີ່ວ່າເຮົາເຈີ ແລ້ວເຮົາຊິແກ້ໄຂບັນຫາແນວໃດ. ເຮົາຕ້ອງຮູ້ຈັດການອາລົມຂອງຕົວເອງ ເພາະໃນບາງມື້ຫັ້ນນະ ມັນບໍ່ມີມື້ໃດດອກທີ່ວ່າຊິຖືກໃຈເຮົາສະເໝີໄປ. ບາງເທື່ອເຂົ້າຮ້ານໄປເນາະ ອັນໃດບໍ່ໄດ້ເປັນລະບຽບຫັ້ນນະ ກໍຢາກໃຈຮ້າຍລູກນ້ອງ ວ່າເປັນຫຍັງຄືບໍ່ຈັດ ເປັນຫຍັງຄືບໍ່ມ້ຽນ ເປັນຫຍັງຄືບໍ່ເຮັດແນວນີ້. ແຕ່ວ່າໃນການທີ່ວ່າສິ່ງທີ່ເຮົາຈະເວົ້ານູ້ນນີ້ນັ້ນນະ ເຮົາກໍຕ້ອງເບິ່ງສະຖານະການ ເບິ່ງອາລົມແບບລູກນ້ອງກ່ອນ. ບາງເທື່ອເຂົາເຈົ້າອາດຈະຄົນວຸ້ນບໍ ແບບເຂົາເຈົ້າຍັງບໍ່ທັນໄດ້ຈັດບໍ ຫຍັງປະມານນີ້ຫັ້ນນະ. ພະຍາຍາມໃຈເຢັນກ່ອນ ເພາະວ່າເຮົາເຮັດຫຍັງຕອນໃຈຮ້ອນຫັ້ນນະ ກູຄິດວ່າມັນບໍ່ດີດອກ. ມັນກໍໄດ້ແຕ່ໃຊ້ອາລົມຊື່ໆ ມີແຕ່ວ່າລອງໃຫ້ເຢັນລົງເບິ່ງ ຖອຍມາກ້າວໜຶ່ງເນາະ ແລ້ວກໍຄ່ອຍໄປຈັດການເທື່ອລະອັນເທື່ອລະອັນ. ກູຄິດວ່າທຸກຢ່າງຕ້ອງໄດ້ໃຊ້ສະຕິແດ່ ຢ່າໃຊ້ແຕ່ອາລົມຫຼາຍ ປະມານນີ້. ໃນການດຳເນີນທຸລະກິດຕ້ອງມີຄວາມອົດທົນເນາະ. ແມ່ນ ຂະຫຍັນ ແລ້ວກະອີກຢ່າງໜຶ່ງທີ່ມຶງປະສົບມາກໍຄືຕ້ອງໄດ້ເຫັນວິກິດເປັນໂອກາດ ບໍ່ຢູ່ບໍ່ຈົມຢູ່ກັບວິກິດເນາະ. ທຸກສິ່ງທຸກຢ່າງມັນມີໂອກາດສະເໝີ. ເຄັດລັບໃນການຂາຍດີ ຫຼື ການຂະຫຍາຍທຸລະກິດແບບນີ້ຂອງອັນ VK ຂອງມຶງນີ້ສ່ຽວ ມັນມີເຄັດລັບແບບໃດ? ເຄັດລັບໃນການຂາຍດີຫວາ? ຂອງກູ ກູຄິດວ່າກູຂາຍຄວາມຈິງໃຈ ເພາະວ່າເວົ້າເລື່ອງການບໍລິການກູກໍຈິງໃຈ ເວົ້າເລື່ອງແນະນຳລູກຄ້າກູກໍຈິງໃຈ ເວົ້າເລື່ອງທີ່ວ່າກູຫາຜະລິດຕະພັນ ຫຼື ໂປຣດັກກູມາຂາຍເນາະ ກໍຕ້ອງມີຄຸນນະພາບ ລາຄາທີ່ວ່າສົມກັບເງິນທີ່ວ່າລູກຄ້າຕ້ອງຈ່າຍມາ. ກູຄິດວ່ານີ້ຄືຄວາມຈິງໃຈໃນກູເຮັດທຸລະກິດ. ແລ້ວກະຖ້າວ່າສົມມຸດວ່າຕົວຢ່າງວ່າຄວາມຈິງໃຈນັ້ນຊິໄດ້ຈັ່ງໃດ? ເຮົາບໍ່ຍັດຍຽດໃຫ້ລູກຄ້າ ເຮົາບໍລິການດ້ວຍຄວາມຈິງໃຈ ບໍ່ໄດ້ໄປກົດດັນລູກຄ້າຫຼາຍ. ຖ້າແນະນຳດ້ວຍຄວາມຈິງໃຈຫັ້ນແຫຼະ ແນະນຳດ້ວຍຄວາມຈິງໃຈ ແບບວ່າຄວາມໝາຍເສື້ອໂຕນີ້ ລູກຄ້າຕ້ອງຖາມຢູ່ແລ້ວວ່າ ໂຕນີ້ຂ້ອຍໃສ່ຄືບໍ່? ໃສ່ຄື ກູກໍວ່າຄື ບໍ່ໃສ່ຄື ໃສ່ບໍ່ຄື ກູກໍວ່າໃສ່ບໍ່ຄື. ເພາະວ່າຖ້າເຈົ້າໃສ່ເສື້ອຮ້ານຂ້ອຍໄປແລ້ວຫັ້ນນະ ເຈົ້າໄປຫາໝູ່ຫາຄູ່ຢູ່ນອກ ຫຼືວ່າຢູ່ສະຖານທີ່ອື່ນໆເນາະ ຖ້າວ່າງາມ ເຂົາເຈົ້າຊິຖາມເອງວ່າ ໂອ້ ເຈົ້າຊື້ໃສເສື້ອໂຕນີ້? ເຂົາກໍຊິໝັ້ນໃຈວ່າ ແນະນຳວ່າ ຮ້ານ VK ເດີ. ຖ້າເຮົາມີການບໍລິການດີແລ້ວເນາະ ມີຄວາມຈິງໃຈຕໍ່ລູກຄ້າແລ້ວ ກູຄິດວ່າເຂົາໜ້າຈະກັບມາຊື້ ຫຼືວ່າເປັນປາກຕໍ່ປາກວ່າ ຮ້ານນີ້ຢາກໄດ້ເສື້ອຜ້າ ໄປແມະຮ້ານນີ້ ແນະນຳເດີ VK ແມນຊັອບເດີ ມີການບໍລິການທີ່ດີ ເຫັນບໍ່? ປາກຕໍ່ປາກໄປ ກູກໍຄິດວ່ານີ້ແຫຼະໜ້າຈະເປັນເຄັດລັບໃນການຂາຍດີ. ອໍ ໂອເຄ. ສຸດທ້າຍນີ້ ໃນການແນະນຳນ້ອງໆທີ່ຢາກເລີ່ມເຮັດທຸລະກິດ ບໍ່ວ່າຈະຮຽນຢູ່ແລ້ວຢາກເລີ່ມເລີຍບໍ່ ຫຼືວ່າຮຽນຈົບຈຶ່ງຊິມາຫາເງິນ ຫຼືວ່າຜູ້ໃດທີ່ຢາກເລີ່ມທຸລະກິດນີ້ ມີທິດທາງ ຫຼືວ່າຄຳແນະນຳໃຫ້ນ້ອງໆ ຫຼືວ່າຜູ້ຢາກລິເລີ່ມທຸລະກິດນີ້ແນວໃດ? ຄຳແນະນຳສຳລັບນ້ອງໆທີ່ວ່າກຳລັງຢາກເລີ່ມທຸລະກິດເນາະ ອັນນີ້ແມ່ນແນະນຳວ່າ ໜຶ່ງ ໃຫ້ມີໃຈກ່ອນ. ມີໃຈ ຂໍໃຫ້ມີໃຈ ໃຈມາກ່ອນທຳອິດນະ. ສອງມາກະພະຍາຍາມສຶກສາ ຮຽນຮູ້ແບບສິ່ງທີ່ວ່າເຮົາຕ້ອງການເຮັດຫັ້ນແຫຼະ ໃຫ້ມັນຮູ້ແທ້ ໃຫ້ມັນຮູ້ຈິງເນາະ. ເລີ່ມເລີຍ ມັນບໍ່ມີໃຜທີ່ວ່າພ້ອມຕະຫຼອດດອກ. ບໍ່ມີຖ້າວ່າມື້ນັ້ນມື້ນີ້ ຄຳວ່າພ້ອມບໍ່ມີ. ມີແຕ່ວ່າພ້ອມຕອນໃດ? ພ້ອມກໍຄືວ່າເຈົ້າສຶກສາດີແລ້ວບໍ່? ເຈົ້າຮູ້ໃນສິ່ງທີ່ວ່າເຈົ້າຢາກເຮັດດີພໍແລ້ວບໍ່? ກູຄິດວ່າລອງເລີ່ມເລີຍ. ແລ້ວບົດຮຽນໂຕນັ້ນຫັ້ນແຫຼະ ມັນຊິບອກມຶງເອງວ່າມຶງຊິເຮັດໄດ້ບໍ່ ແລ້ວມຶງຈະໄດ້ປັບໂຕໄປ. ມັນຈະເປັນບົດຮຽນອັນລ້ຳຄ່າ ກໍຄືປະສົບການເນາະ. ແມ່ນ. ບາງຄົນນີ້ມີຄວາມຮູ້ຈົນເກີນແລ້ວ ແຕ່ບໍ່ມີປະສົບການກໍຄືເກົ່າ ເພາະວ່າເຈົ້າຍັງບໍ່ທັນໄດ້ເລີ່ມລົງມືຊ້ຳ. ເຈົ້າກໍເລີຍວ່າບໍ່ຮູ້ວ່າ ຂ້ອຍຄວນເລີ່ມໂຕໃດ. ສຳລັບນ້ອງໆທີ່ຢາກເລີ່ມເຮັດທຸລະກິດເນາະ ສ່ຽວເນາະ ກໍມີແຕ່ເລີ່ມເລີຍ. ເລີ່ມເລີຍ ແລ້ວກໍຕ້ອງສຶກສາໃຫ້ດີ. ຖ້າເລີ່ມເລີຍແບບ ແຕ່ວ່າເຈົ້າ ໂດຍທີ່ເຈົ້າຍັງບໍ່ຮູ້ຫຍັງ ເຈົ້າກໍບໍ່ສຶກສາອີກ ກໍມີແຕ່ວ່າເຈເລັງເທົ່ານັ້ນແຫຼະ. ເລີ່ມເລີຍ. ໃນກໍລະນີເລີ່ມປຶບ ເຮົາກໍຕ້ອງໄດ້ສຶກສາໄປນຳ. ຕ້ອງສຶກສາ ສຶກສາຕ້ອງໃຫ້ຮູ້ແທ້ອີກ. ແລ້ວເຈົ້າຕ້ອງຄິດວ່າ ຄິດໄປສອງຂັ້ນຕອນເລີຍ. ຕົວຢ່າງວ່າຂ້ອຍເລີ່ມແລ້ວ ຖ້າຂ້ອຍເຈີຈັ່ງຊີ້ເດ ບໍ່ມີລູກຄ້າເດ ຂ້ອຍຊິມີແຜນການອັນໃດສຳຮອງ ຈັດໂປໃຫ້ລູກຄ້າບໍ່? ຖ້າວ່າຈັດໂປແລ້ວ ລູກຄ້າຍັງບໍ່ສົນໃຈເດ ເຈົ້າຊິມີວິທີການອັນໃດອີກ? ອາດຈະແຖມໄປເລີຍບໍ ແລ້ວກໍແບບເພື່ອໃຫ້ເຂົາເຈົ້າຮູ້ຮ້ານເຮົາກ່ອນ ແລ້ວກໍຄ່ອຍອັນນັ້ນໄປ. ແລະສິ່ງທີ່ສຳຄັນອີກອັນໜຶ່ງກໍຄືມີໃຈ ແລະກໍສິ່ງທີ່ບໍ່ຍອມແພ້ເນາະ. ຖືກຕ້ອງ ໂຕນີ້ສຳຄັນຫຼາຍ. ຍອມຮັບວ່າເວົ້າເລື່ອງຕອນເລີ່ມໃໝ່ ຜູ້ໃດກໍບໍ່ໄດ້ສວຍຫຼູດອກ ມັນຈະມີອຸປະສັກໃຫ້ຄິດ ແລ້ວກໍໃຫ້ເຮັດການບ້ານແນ່ນອນ. ສຳຄັນແມ່ນບໍ່ຍອມແພ້ເນາະ. ແມ່ນ. ການແຊປະສົບການຄັ້ງນີ້ຂອງໂດ ພີເຄແມນນີ້ເນາະ ມາໃຊ້ໃຫ້ມັນເກີດປະໂຫຍດ. ສຸດທ້າຍນີ້ຝາກຮ້ານສ່ຽວ ຝາກຮ້ານ ແລ້ວກະສິນຄ້າບໍລິການຂອງພີເຄ. ສຳລັບໃຜທີ່ວ່າຢາກອຸດໜູນເນາະ ສາມາດໄປອຸດໜູນໄດ້ເດີ. ຮ້ານເຮົາເປັນຮ້ານຂາຍເສື້ອຜ້າແຟຊັ່ນຜູ້ຊາຍເນາະ ວີເຄແມນຊັອບ. ຮ້ານເຮົາຈະມີສາມສາຂາ ສາຂາໜຶ່ງຢູ່ຕາດມີໄຊ ສາຂາສອງຢູ່ສີໄຄ ແລະ ສາຂາສາມຢູ່ວັງຊາຍ. ແລ້ວກໍອີກອັນໜຶ່ງແມ່ນຮ້ານຊີພີ ແມ່ນສາຂາສະພານທອງເດີ ເສັ້ນໂຮງໝໍ 103 ຢູ່ຂ້າງເຈມາກເລີຍ ໄປອຸດໜູນເດີ. ສຳລັບອີພີໂສດນີ້ຂໍກ່າວຄຳວ່າສະບາຍດີ ໄວ້ເຈີກັນ. ຂອບໃຈສ່ຽວ.